າຍດີທ່ານຜູ້ຊົມທັງຫຼາຍ, ອັນນີ້ກໍພາບບັນຍາກາດຍາມແລງລ້ຽງແບ້. ອັນນີ້ກໍຈະເປັນສວນມັນຕົ້ນເກົ່າເນາະ ທີ່ເພິ່ນເກັບກູ້ແລ້ວ ເຮົາກໍສາມາດປ່ອຍແບ້ມາກິນ ຫຼືວ່າມາອັນນັ້ນໄດ້ເນາະ. ແບ້ກໍຈະມັກໄດ້ມັນຕົ້ນນີ້. ກໍມີງົວນຳ ມີແບ້ນຳກິນ ມັກເປັນພິເສດໃຫ້ມັນຕົ້ນເນາະ. ແລ່ນກິນແລ້ວນີ້ນະ. ແຕ່ວ່າຖາມວ່າແບ້ເບັງທ້ອງບໍ່ ກໍສ່ວນຫຼາຍກະ ຄັນແມ່ນຮອດລະດູນີ້ກໍບໍ່ຄ່ອຍຈະເບັງເດີ້ ແບ້ກໍສາມາດກິນໄດ້ຕາມປົກກະຕິຫັ້ນແຫຼະ ເພາະວ່າມັນເຖິງລະດູເກັບກ່ຽວແລ້ວ ມັນບໍ່ຄ່ອຍມີຢາງຫຼາຍ ມັນຕົ້ນກໍໄດ້ ສາມາດປ່ອຍໃຫ້ກິນຕາມໃຈມັນໄດ້. ອັນນີ້ກໍຄ່ອຍຄ່ຳຍາມແລງ ອາກາດກໍເລີ່ມໜາວ ຕອນນີ້ໄລຍະເດືອນ 10 12 ແລ້ວເນາະ ອາກາດກໍຈະເລີ່ມໜາວ ແບ້ຈະມັກເລີຍເນາະ. ອັນນີ້ກໍມີແຕ່ປ່າເລີຍນີ້ ປ່າໜາມ ປ່າໜາມຫຼາຍ. ບັນຍາກາດກໍດີດີ ລ້ຽງແບ້ນີ້ກໍມີຄວາມສຸກໄປອີກແບບໜຶ່ງເລີຍເນາະ ໜຶ່ງກໍສ້າງລາຍຮັບທາງຄອບຄົວຫັ້ນແຫຼະ ເສດຖະກິດລ້ຽງ. ອັນນີ້ນ້ອຍເຮົາ ປະມານໄດ້ 2 ເດືອນປາຍ ເດືອນປາຍລະ ກໍເລີ່ມມາກິນຫຍ້າ ກິນອາຫານນຳແມ່ໄດ້ລະ ປ່ອຍມາກິນອາຫານນຳແມ່ໄດ້ລະ. ສຳລັບຄລິບວິດີໂອນີ້ກໍຈະມີແຕ່ເທົ່ານີ້ເນາະ ໃຫ້ເຫັນສະພາບລ້ຽງແບ້ທ້ອງຖິ່ນຂອງເຮົາເນາະ. ຂອບໃຈ.